ຕອນເຊົ້າຂອງວັນທີ 3 ຕຸລາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມສ່ອງແສງລາຍງານວຽກກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງປະຈຳ 3 ເດືອນ ໄຕມາດ 3 ແລະ ທິດທາງແຜນການ 3 ເດືອນທ້າຍປີ 2025 ໂດຍການເປັນປະທານຂອງທ່ານ ຄຳໝັ້ນ ໄຊຍະວົງ ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ, ທັງເປັນຮອງຫົວໜ້າຜູ້ຊີ້ນຳວຽກງານຮາກຖານຂັ້ນເມືອງ, ມີບັນດາພະນັກງານກໍ່ສ້າງຮາກຖານແຕ່ລະເຂດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ຈັນສີຫວ່າງ ຍົງຫວ່າງ ຮອງຫົວໜ້າຫ້ອງວ່າການ ຕາງໜ້າຄະນະກອງເລຂາວຽກກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ໄດ້ລາຍງານຕໍ່ທີ່ປະຊຸມວ່າ ເມືອງຄຳເກີດປະກອບມີຫ້າເຂດພັດທະນາ, ມີ 62 ບ້ານ, ມີ 12,600 ກວ່າຄົນ, ມີພົນລະເມືອງທັງໝົດ 70,800 ກວ່າຄົນ, ຍິງ 34,600 ກວ່າຄົນ. ສົກປີ 2025 ມີພະນັກງານລົງກໍ່ສ້າງຮາກຖານການເມືອງຈຳນວນ 25 ສະຫາຍ, ຍິງໜຶ່ງສະຫາຍ. ດ້ານວຽກປ້ອງກັນຊາດ ລົງປະເມີນຄືນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ຈຳນວນຄອບຄົວທີ່ບໍ່ໄດ້ຮັບໃບຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງປີ 2024 ຈຳນວນ 276 ຄອບຄົວ, ສາມາດຢັ້ງຢືນເປັນຄອບຄົວປ້ອງກັນຊາດຕື່ມໄດ້ 22 ຄອບຄົວ, ຍັງ 254 ຄອບຄົວ. ປັດຈຸບັນທົ່ວເມືອງສາມາດຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງໄດ້ 12,500 ກວ່າຄອບຄົວ. ວຽກງານແກ້ໄຂປາກົດການຫຍໍ້ທໍ້ສີ່ເຖື່ອນ ເກົ້າຫົວຂໍ້ສຳມະນາວິທະຍາສາດ, ມີຄະດີເກີດຂຶ້ນທັງໝົດ 91 ລາຍ, ກັກຕົວຜູ້ກະທຳຜິດໄດ້ 118 ຄົນ, ໃນນັ້ນຄະດີອາຍາ 32 ລາຍ. ວຽກງານສ້າງຄອບຄົວ ແລະ ບ້ານພັດທະນາ ສຳເລັດການສະເໜີຫາຂັ້ນແຂວງລົງປະເມີນບ້ານພັດທະນາຈຳນວນສອງບ້ານຄື ບ້ານໂພນສະອາດ ແລະ ບ້ານນ້ຳທີ. ທົ່ວເມືອງມີຄອບຄົວພັດທະນາຈຳນວນ 10,400 ກວ່າຄອບຄົວ, ເທົ່າກັບ 82 ກວ່າສ່ວນຮ້ອຍ. ຄອບຄົວທີ່ຍັງບໍ່ທັນພັດທະນາມີ 2,100 ກວ່າຄອບຄົວ, ເທົ່າກັບ 17 ກວ່າສ່ວນຮ້ອຍ. ມີບ້ານພັດທະນາມີ 45 ບ້ານ, ເທົ່າກັບ 72 ກວ່າສ່ວນຮ້ອຍ. ພ້ອມນັ້ນ ທ່ານປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມ, ຈາກນັ້ນຕາງໜ້າແຕ່ລະເຂດກໍໄດ້ຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ວຽກງານຂອງຕົນໄດ້ຮັບປະສິດທິພາບຫຼາຍຂຶ້ນ ແລະ ແກ້ໄຂໃຫ້ທ່ວງທັນກັບເວລາ.